ອັນນີ້ເຂົາເຈົ້າຈະໂຄງູກ່ອນ ຄ່ຳລະ ຕອນນີ້ບ່າຍ 3. ຄັບ ທັກທາຍສະບາຍດີຕອນເຊົ້າໆ ສະຫວັດດີ FC ຍິນດີຕ້ອນຮັບເຂົ້າສູ່ຊ່ອງສອນຄືເກົ່າ ພີ່ນ້ອງເອີຍ ຕາມເກົ່າຕາມເຄີຍ. ຫາຍໜ້າຫາຍຕາໄປສອງສາມມື້ແລ້ວລະ ເພາະວ່າຊ່ວງນີ້ບໍ່ວ່າງແຮງ. ມື້ນີ້ເຮືອນຂ້ອຍລະ ມື້ຄືນນີ້ເຮືອນບໍ່ທອງ ມື້ຄືນຂ້ອຍກະໄປຊ່ອຍງານເຮືອນບໍ່ທອງມື້ວານນີ້ ແຕ່ມື້ຄືນ ແຕ່ມື້ວານນີ້ລະ ຈົນວ່າມື້ຄືນນີ້ພຸ້ນລະ ແລ້ວເວກແລ້ວງານມື້ຄືນຈົນຮອດ 11 12 ໂມງ ຈຶ່ງມານອນ ມານອນຕື່ນເຊົ້າມາກະຕໍ່ເຮືອນຂ້ອຍເລີຍໄດ໋. ຕື່ນເຊົ້າມາກະພາກັນຫາເຮັດຢູ່ເຮັດກິນ ລໍຖ້າເຂົາເຈົ້າ ເພາະວ່າເຂົາເຈົ້າແລ້ວແຕ່ເຮືອນບໍ່ທອງປະມານບ່າຍໂມງ ຫຼືວ່າ 12 ໂມງ ເຂົາເຈົ້າຈະລຸມມາພີ້ອີກ. ມື້ນີ້ຕໍ່ໆເລີຍນະພີ່ນ້ອງນະ ຂ້ອຍກະຄືວ່າແຫຼະ ບໍ່ໄດ້ໄປຫາຢູ່ຫາກິນ ແລ້ວກະບໍ່ໄດ້ໄປຫາຄລິບ ມີແຕ່ບໍ່ວ່າງ ສ່ວນຫຼາຍກະເຮັດຫັ້ນເຮັດນີ້ ວ່າຊິລົງໄປອັນ ເອົາເຄື່ອງນີ້ກະມີແຕ່ຝາກໃຫ້ບໍ່ສອນເພິ່ນເອົາຂຶ້ນມາໃຫ້ເລີຍໄດ໋ມື້ນີ້ນະ. ເບຫຍັງກະແລ້ວແຕ່ໃຫ້ບໍ່ສອນເພິ່ນເອົາຂຶ້ນມາໃຫ້ເລີຍ ມີແຕ່ມາແຍກເອົາຢູ່ເຮືອນນີ້ ບໍ່ສອນ ເພາະວ່າບໍ່ສອນເອົາລົດອັນ ເພາະວ່າບໍ່ສອນເພິ່ນເອົາລົດອັນຫົວໜ້າດອນ ບໍ່ແມ່ນນາຍພານຊ້ຳ ຫົວໜ້າດອນລົງໄປເອົາເດ້ ເພາະວ່າເພິ່ນເອົາ ໃຫ້ເພິ່ນເອົາປະມານ 30 ຫຼັງ ຂ້ອຍກະເອົາບໍ່ຫຼາຍໆດອກ ເພາະວ່າຂ້ອຍບໍ່ມີບັດ ແຕ່ບໍ່ຮູ້ວ່າຊາເບິ່ງເພິ່ນເອົາຂຶ້ນມາ ເງິນກະແລ້ວຊິຈ່າຍຕາມຫຼັງພີ່ນ້ອງເອີຍ. ບໍ່ຮູ້ວ່າຖືກເທົ່າໃດ ມັນໝົດເທົ່າໃດແລ້ວກະຈ່າຍເຂົາເຈົ້າ ມັນເຫຼືອແລ້ວກະສົ່ງຄືນແບບນີ້ນະ ເຂົາເຈົ້າໃຫ້ດາວ ເບກະຫຼັງໜຶ່ງກະບໍ່ແພງ ຫຼັງໜຶ່ງຢູ່ໃນໂຮງງານນະ 220,000 ແຕ່ຂຶ້ນມາພີ້ເຂົາເຈົ້າຈະຂາຍປະມານ 230,000 ບໍ່ ສະຫຼາກຂ້ອຍມອບເຮືອນປ້າມື້ຄືນນີ້ ມອບໃຫ້ສາວແບນໄດ໋ ບໍ່ແມ່ນຂ້ອຍ ເພາະວ່າສາວແບນເພິ່ນໃຫ້ຂ້ອຍມອບໃຫ້ ຂ້ອຍກະເລີຍມອບໃຫ້. ຂ້ອຍຖາມເຂົາເຈົ້າວ່າຢູ່ໂຮງງານນະ ເຂົາເຈົ້າວ່າເອົາຢູ່ປະມານຢູ່ 230,000 ນີ້ລະ 220,000 ນີ້ລະ 25 ຫຼື 20 ນີ້ລະ ແຕ່ຂຶ້ນມາພີ້ເຂົາເຈົ້າກິນປະມານ 5,000 ຫຼື 10,000 ນີ້ລະ ຄ່ານ້ຳມັນລົດນ້ຳມັນລາງ. ເລີຍສະນີ້ມື້ຄືນນີ້ຂະຍອກຊິຕື່ນມາ. ສະບາຍດີ ນີ້ຂະຍອກເທື່ອລະຂ້ອຍບໍ່ໄດ້ໄປ ຊົນປິດ ມີປິດໂລດ ຂ້ອຍບໍ່ໄດ້ໄປໄດ້ຄືນນີ້ນະ ກັບມາທໍ່ກັບຜູ້ບ່າວເພິ່ນເອົາຊະໄດ້ ໂອ້ ມື້ຄືນນີ້ຊົນເຂົາປິດ ເຂົາປິດອີ່ຫຼີໄດ໋ພວກນີ້ນະ ປາດໂທ້. ຕື່ນເຊົ້າມາກະມາເຮັດກິນຕໍ່ເຮືອນຂ້ອຍນະ ມື້ຄືນນີ້ ມື້ວານນີ້ເຮືອນບໍ່ທອງ ມື້ນີ້ເຮືອນຂ້ອຍ ຕໍ່ເນື່ອງເລີຍໄດ໋. ອັນຕອນເຊົ້າເຂົາເຈົ້າຈະໂຄໝູນ້ອຍກ່ອນ ໂຄໝູນ້ອຍກ່ອນ ເພາະວ່າມັນບໍ່ໄດ້ກິນເຂົ້າຕອກເຂົ້າຕົ້ມ ຫໍ່ເຂົ້າຕອກຫໍ່ເຂົ້າຕົ້ມກ່ອນ. ຄົນມາທັນຫຼາຍ ເພາະວ່າເຂົາທັນເລີກພຸ້ນ ເຮືອນຫຼັງນັ້ນກັບເຮືອນບໍ່ທອງທັນເລີກຢູ່ ຕອນພຸ້ນແຫຼະບ່າຍໂມງຄົນຈັ່ງຫຼາຍ ຕອນນີ້ 7 ໂມງເຊົ້າ. ບັນຍາກາດກະບູ ແຕ່ວ່າຝົນຕົກກະບໍ່ຈັກ ມື້ຄືນນີ້ຝົນຍິບໆໜ້ອຍໜຶ່ງ. ອັນນີ້ອໍ ຕອນເຊົ້າເອົາຕົວນ້ອຍກ່ອນ ເອົາພຸ້ນແຫຼະ ຕອນປະມານຕອນທ່ຽງ ຫຼືວ່າຕອນບ່າຍໆ ເຂົາເຈົ້າຈະເອົາຕົວໃຫຍ່. ໂຕແຮມເອົາຫອຍຢູ່ ພໍດີງາມໄດ໋ ຊ່ຳນັ້ນໄດ໋. ປ່າວ່າຄຳສອນເພິ່ນໄປປ່າໄດ້ຈັ່ງນີ້ເດີ ເຊາະປາຍ ພໍດີງາມເລີຍຊ່ຳນີ້ ເພາະວ່າມັນຫາຍາກແລ້ວ ຍາມນີ້ມັນຫາອຶດຄືເພິ່ນນີ້ ຍາກທີ່ຈະເຫັນ. ນີ້ເດ້ ອັນນີ້ແຫຼະ ຕາເອັມນີ້ແຫຼະ ຢູ່ນີ້ໄດ້ ພຸ້ນເດ້ຊະ ພຸ້ນກະຂອງເຂົາ ບ່າວອັນນັ້ນພຸ້ນ ບ່າວບ້ານບຶງນະ ດີບໍ່ ຄຳດີພຸ້ນ. ເລີ່ມມາຫຼາຍໆໆແລ້ວລະ ສິງໂຕພະມາຊາກະດອກ ໂຮໄປໂຮມາໂມນອີ່ດອເນາະ. ຫຼັງຈາກທີ່ແລ້ວເຮືອນບໍ່ທອງກະມາເຮືອນຂ້ອຍຕໍ່ອີກ. ຕື່ນເຊົ້າມານີ້ແມ່ນສອງສາມໂຕແລ້ວຄັບ ລຸຍນີ້ ຕາມເກັ່ງເນາະ. ຊື້ນຳແທ້ ຈັນກອງ ຊື້ຈັກຄືເບີໃດ ຢ່າງໃດ ຊື້ຂອງບ້ານເປັນຊື້ ຊື້ງາມ ມີນຳເຂົ້າມາເນາະ ໂອ້ຍ ຄວາຍມັນໄດ້ຢູ່ມາແຕ່ລະມື້ ຄວາຍມັນຂັງຢູ່ບຸນໝໍ້ ຝົນກໍຊິຕົກອີກແລ້ວພີ່ນ້ອງ ໂອ້ຍ ຝົນແຈ້ງຊຸມື້ ຊຸມື້ນີ້ຝົນຕະຫຼອດນີ້. ຕົກເລີຍ ເລີເມັດລາວຕະຢູ່ບໍ່ເລີຍ ແມ່ນ້ອງແຕນມັນກະໂຄ້ໄກ່ຢູ່ ຂ້ອຍກະຫາລາກິນເຂົ້າກ່ອນ. ນີ້ ຂອງແຊບ ຂອງແຊບ ນີ້ ອັນນີ້ຄືເຂົ້າປີ້ງຊີ້ນນຳ ແລ້ວກະຂ້ອຍຊິມັກຕົວນີ້ ຂ້ອຍນີ້ ຕົວນີ້. ໂອ້ ກະທານພູດນຳທ່ານກິນນະ ມັນເພີດບໍ່? ລີນມັນໄດ້ນີ້ນະ ລີນບໍ່ນະ ລີນມັນລະ ບໍ່ວ່າຈັດການ ບໍ່ວ່າ ມາ ມາ ກິນ ແຕ່ເພິ່ງໜ້າໂຕ ເຂົ້າແລ້ວເວະແລ້ວງານ ພາກັນກິນເຂົ້າກ່ອນ ກິນເຂົ້າຢາກເຂົາຈະໄປປຸກຕູ້ເພິ່ນພຸ້ນນະ ຕອນແລກພຸ້ນລະຈະມາອີກຮອບນີ້ກະ. ຕົ້ມໄກ່ ເອົ້າ ພາດຽວກິນ ກິນແກງໜໍ່ໄມ້ທາງນີ້ພັດ. ສະບາຍດີ FC ຄຳສອນ ມາກິນ ແກງໜໍ່ໄມ້. ໂອ້ ຊີ້ນບັດມີເຍີະບໍ່? ຈະກິນແກງໜໍ່ໄມ້ ກິນຄູ່ມື້ບໍ່ລະ ຊີ້ນນະເປັນອາຫານກ່ອນ ແກງໜໍ່ໄມ້. ກິນຊິ ຊີ້ນກໍມີຢູ່ນະ. ເຂົ້າແລ້ວ ແລ້ວເຂົາໄປຕິ ເຂົາພັກແລ້ວເຂົາໄປເພື່ອໄປໝັ້ນລະ ນະ ເຮັດແລ້ວຜູ້ເຂົາປະຢູ່ຕາຫ່າງພຸ້ນ ລໍຖ້າເຂົາມາຫຼາຍໆຄົນພຸ້ນລະ ເຂົາຍັງເຮັດກະ ຢ້ານບໍ່ມີຄົນກິນນະນາ. ຊ່ວງນີ້ມີງານຫຼາຍໂພດ ອາໄສແມ່ຈັນດີກະໄປກິນຊີ້ນດຽວນີ້ນະ ຫາກິນແກງໜໍ່ໄມ້ລະ ກິນກ່ອນຊິຫໍ່ແລ້ວ ຫໍ່ກະມີໝົດ. ດຽວມີຢູ່ບໍ່ມື້ນີ້? ໂອ້ຍ ເຮີ້ຍ ຫຼິ້ນໄປເລີຍນັ້ນ ເຮີ້ຍ ຢ່າແລ້ວ ຢ່າແລ້ວ ອຸ້ຍ. ແມ່ນ້ອງແຕນເພິ່ນມາໂຄກະດູກ ຄືເປັນຕາແຊບເນາະ ມາກິນເລີຍພີ່ແຊບ ມອງກໍໄດ້. ແກງຄຳພູບໍ່? ແກງຄຳພູນະ. ປາດໂທ້ ແກງໜໍ່ໄມ້ເປັນລາຄາອີ່ຫຼີໝົດ ແຕ່ຊີ້ນນະບໍ່ໝົດ ແກງໜໍ່ໄມ້ນະໝົດ. ບໍ່ ຕໍ່ ອັນນີ້ຄືຜັກຫອມ ຊື້ມາແຕ່ເມືອງເດ້. ໂອ້ ຜັກຫອມ ໝາກຫຸ່ງເຂົາເຈົ້າຕຳ ຜັກກະຫຼ່ຳໄວ້ໂຄໃສ່ຊີ້ນ ຫຼາຍພີ່ນ້ອງພີ່. ເຂົາພັກແລ້ວເຂົາເຈົ້າປະເທິງພຸ້ນ. ມາແມ່ນຕຽມຕໍ່ອີກ ໂຄແລ້ວບັດນີ້. ໂຄຊີ້ນລາບພີ່ນ້ອງເອີຍ ລາບ. ງຽບຄັກນີ້ເນາະ ເຂົາທັນມາ ນີ້ມີຄົນ ມັນຫຼາຍບ່ອນໄປ ດີແລ້ວມັນກິນຜູ້ດຽວ. ຫໍ່ ເປັນຫໍ່ ເລີກກໍຫໍ່ມາກິນແຕ່ເຮືອນ ຫໍ່ກິນຫຼາຍມື້. ແຊ່ຕູ້ເຢັນໄວ້ ກຸມຢູ່ດອກ ກຸມເດືອນໜຶ່ງ. ຮະ? ໂຄກ່ອນບໍ່ນີ້ນະ? ຈະໄປເສຍເຄື່ອງ ກະດູກມັນນີ້ເນາະ. ໂຄຊຸກກ່ອນ ໝູໄມ່ໄດ້ໝັ້ນ ໝູຊີ້ນ ໝູພໍດີກິນຄົນນີ້ນະ. ເອີ ບໍ່ຄ່ອຍມີໝັ້ນອີ່ຫຼີໃດ໋ ຄືວ່າເຫັນໝັ້ນໜ້ອຍຢູ່ມື້ນີ້ ຄືມື້ວານນີ້. ໝູຊີ້ນອັນນີ້ນະ ໝູບໍ່ມີໝັ້ນ ໝົດແລ້ວນະ. ແຊບ ຍັງຢູ່ ຍັງຢູ່ໝໍ້ໜຶ່ງ. ແຕ່ວ່າມື້ນີ້ບໍ່ມີຄົນກິນ. ເອົາ ໂອ້ຍ ໂລະເຈົ້າຂອງ ຂຶ້ນມາເຮືອນມືດຂະໜາດໂລດ. ເຈົ້າພາກັນຫໍ່ເຂົ້າຕົ້ມ. ມາເບິ່ງເຂົາເຈົ້າເດັດຜັກກ່ອນ. ມີບໍ່ຜາຢູ່ຫັ້ນນະ? ຈຸ່ມເຮີຈຸ່ມມັນ. ໄປແລ້ວ. ໂອ້ ທາງນັ້ນກໍຫາເຮັດແນວນີ້ ນ້ຳກະປອກນ້ຳປຸ້ນບໍ່? ໂອ້ ບໍ່ໄດ້ປີກໃໝ່ລະບາດນີ້. ໂອ້ ແຕ່ໝໍ້ເຂົາຕົ້ມກະເບີດໄວ້ກ່ອນ. ຍຳມະເໜີອີກ ຕົ້ມບໍ່ຊາກັບມານີ້. ຕົ້ມ ແລ້ວຄຸນແມ່ນບໍ່? ຫືມ? ຕຽມໜູພໍດີແລ້ວບໍ່? ເພງນະ. ໂອ້ໂຕ ໝໍ້ໃຫຍ່ຂະໜາດ ຕົ້ມນ້ຳເຂົ້າປຸ້ນກະ. ເອີ ຍັບໄປ. ເຮັດເພີຍນະ. ເຮັດເພີຍນີ້. ເອີ ໝູກວ່າ ຕັກ. ອັນນີ້ນະ ຕັກໄວ້ກິນຢູ່ນີ້ ແຕ່ວ່າໝໍ້ ນີ້ໝູມາເຊີກິນຜັກ. ອັນນີ້ບໍ່ ແກງກິນນີ້ນະ. ແກງໃສ່ອັນຜັກຄຳພູ ເຂົ້າກ່ອນ. ໃສ່ເບີຜັກ. ອັນນີ້ເຂົ້າກ່ອນ. ແຊບໆ. ກິນແມກກະບານ. 10 ບໍ່ໄດ້ 9 ບໍ່ 10 ດຽວນີ້. ໂອ້ ເອົາກະຕື່ນກິນນີ້ ມາແຕ່ເຊົ້າ. ສະບາຍດີ ມາແຕ່ເຮືອນ. ເອົາ ຢ່າໄປເອົາເບນຳເຂົາ. ອໍ ເວະຫຼາຍເອີນ. ອໍ ແລ້ວ ແລ້ວເຮັດໂຄນະ. ແລ້ວຍັງຕອນແລງ ຕອນນີ້ເຂົາໂຄໂຕນ້ອຍຖ້າ ຕອນແລງແລ້ວເຂົາໂຄໂຕໃຫຍ່. ອັນ ບ່າວສອນເພິ່ນກໍມາແລ້ວ ເພິ່ນເອົາເບກະ ແຕ່ຂ້ອຍບໍ່ໄດ້ໄປເອົານຳ ເພາະວ່າເພິ່ນເອົາລົດຫົວໜ້າດອນໄປ. 60 ລ້ານ ໜ້າຈະປະມານນີ້ແຫຼະ ຄົນລະ 30. ໂຕເອົາເທົ່າໃດ? ເບໄດ້ ໂຕເອົາເບເທົ່າໃດໂຕນະ? ພະນັ້ນ 50 ພະນີ້ນະ 30. ເອີ 80 ສະແດງວ່າເອົາມາ 80 ນີ້ນະ. ເອີ ເອົາໝົດ ມີມາແມ່ ນ້ຳຫ້າແກັດບໍ່? ນ້ຳຫ້າແພັກ. ຫ້າແພັກ. ເທົ່າໃດລະ? ສີ່ບໍ່? ແປດໄດ້ ເຂົາເອົາໄດ້ ສີ່ ຍັງອີກສີ່ ເຈີໄດ້ກະບານເອີຍ ນັບຜິດໄດ້ ຊາດໝູ່ເວົ້າຢູ່ຕູ້ ໂຕເວົ້າຢູ່ ໝູ່ເວົ້າຢູ່ເຕີ ໂຕເວົ້າຢູ່ຕູ້ໄດ໋ ອ່ານພາສາລາວແບບເລີ ເຕີກັບຕູ້ ໄດ້ ເອີ ນ້ຳຫວານເຂົາໄປຊື້ມາເນາະ ດຽວເຂົາຊື້ເອົາ ກິນເລື່ອງເງິນເຂົານະ. ອ່ະ ຄົບໝົດ. ໂອ້ ບໍ່ສອນເອົາຮອດ 50 ພຸ້ນເນາະ. 30 ລ້ານພີ່ນ້ອງ ເອົາບໍ່ຫຼາຍດອກ. ນັບເດີກະບານ. ຮະ ພາເດັກກິນເຂົ້າປຸ້ນນະ. ເລີ່ມຫຼາຍແລ້ວ. ຮະ ອີ່ມລະ ອຳນ້ອຍ ອີ່ມລະ ໝົດແລ້ວ ເອົາອີກບໍ່? ຮະ ເອົາອີກ ເຮີ້ຍ ແມ່ເອົາເຮີ້ໄປ. ໂອ້ ຕານ້ອຍ ມື້ຄືນນີ້ເພິ່ນໄປກິນເຂົ້າ ເພິ່ນ ມື້ຄືນນີ້ເພິ່ນເປັນໄຂ້. ຄົນກໍເລີ່ມຫຼາຍແລ້ວລະ ເພາະວ່າເຂົາເຈົ້າເລີກຕັກງານຕົວນັ້ນກໍມາຕໍ່ຕົວນີ້ເດ້ ເລີ່ມລະ ເລີ່ມມາຫຼາຍເຮົາ ຫຼາຍເຮົາລະ. ນີ້ເຂົາຊິມາຍ້າຍເຕັນ ຫຼືວ່າຍ້າຍຕູ້ເຂົ້າມາພີ້ ຕອນນີ້ກຳລັງທະຍອຍມາຫຼາຍຄົນເຮົາ ຫຼາຍຄົນເຮົາລະ. ເອົາ ເຈີໄດ້ ເຄິ່ງເຂົາແຕະໄດ້. ແລ້ວເວະພຸ້ນ ແລ້ວກໍມາ ຍ້າຍມາພີ້ໝົດແລ້ວໄດ໋ ມື້ນີ້ໄດ໋. ມື້ນີ້ແບບວ່າຂ້ອຍບໍ່ໄດ້ມີບັດນະ ທາງບໍ່ສອນຜູ້ຮັບບັດ ແຕ່ຂ້ອຍເປີດກິນໃນທຳມະດາ ກໍເລີຍໄປເຮັດແບບເຖິງຂັ້ນວ່າໃຫຍ່ນະ ເປີດທຳມະດາ. ຂອງບໍ່ສອນເພິ່ນເຮັດບັດ ເຮັດກັດ ຮັບແຂກຮັບເຜີ ເພິ່ນຄືຊິຈັດໃຫຍ່ຢູ່ດອກ ແຕ່ຂ້ອຍບໍ່ໄດ້ຈັດໃຫຍ່ເດ້. ຮ້ອນ ເລີ່ມຮ້ອນແລ້ວບັດນີ້. ບໍ່ໄດ້ໄປເບິ່ງເຮືອນບໍ່ສອນເພິ່ນເລີຍໄດ໋ ຢູ່ແຕ່ເຮືອນຂ້ອຍນີ້ນະ. ເຈົ້າແລ້ວເວະແລ້ວງານໝົດແລ້ວດອກ ແຕ່ວ່າຢູ່ທີ່ອັນນັ້ນ ເຂົາເຈົ້າຈັກໜ້ອຍປະມານ 2 ໂມງ ບ່າຍໂມງ 2 ໂມງ ເຂົາເຈົ້າຈະໄປຫາເຮັດຢູ່ເຮັດກິນອີກ. ຫຼາຍຄົນເຮົາ ຫຼາຍຄົນເຮົາ ເຂົາເຈົ້າຊິໄປຫາຄົວຢູ່ຄົວກິນແບບນີ້ນະ. ແຕ່ວ່າເອົາແລ້ວເວະຈາກໂຕນັ້ນ ແລ້ວກໍມາຮຸມມາໂຕນີ້ ມັນກໍຫຼາຍແລ້ວບັດນີ້. ຕອນເຊົ້າມານີ້ມີຄົນ ເພາະວ່າເຂົາເຈົ້າທັນແລ້ວໂຕໜຶ່ງນະ. ອັນນີ້ແລ້ວໝົດລະ ເຂົາເຈົ້າເລີຍທຸ່ມມາພີ້ ບ້ານນ້ອຍສອງງານ ງານເຮືອນບໍ່ສອນ ເຮືອນເມຍບໍ່ສອນກັບເຮືອນຂ້ອຍເທົ່ານັ້ນເນາະ. ໂອ້ ອັນນີ້ເຂົາເຈົ້າຈະໂຄງູກ່ອນ ຄ່ຳລະ ຕອນນີ້ບ່າຍ 3 ຫາໂຄງູໂຄນະ ເພາະວ່າມື້ເຊົ້ານີ້ເຂົາເຈົ້າໂຄໝູເນາະ ໝູນ້ອຍ ຕອນແລງໂຄງູກັບໂຄໝູ. ຮັບເປັນ ຄອຍຫາເກມເຄື່ອງ ກະມື້ນີ້ຖືວ່າເປັນມື້ຄົບງານນະພີ່ນ້ອງ. ຕອນແລງເຂົາເຈົ້າໂຄງູໂຕໜຶ່ງ ແລ້ວກະໝູໂຕໜຶ່ງ ຕອນເຊົ້ານະໝູນ້ອຍໂຕໜຶ່ງ ກະເຂົາເຈົ້າກຳລັງເຮັດຄົບເຮັດກິນ. ຂ້ອຍກະຊິໄດ້ອັນນັ້ນເລີຍໄດ໋ ຄລິບນີ້ກະຈະໄດ້ຂໍຈົບລົງພຽງສ່ຳນີ້ໄດ໋. ຄລິບໜ້າ ວິດີໂອໜ້າ ພົບກັນໃໝ່ພີ່ນ້ອງ. ພຸ້ນລະ ດຽວຊິຄ່ອຍຊິຖ່າຍໃຫ້ເບິ່ງຕອນງານດອງ ຫຼືວ່າຕອນນັ້ນແຫ່ເຂີຍ ຕອນນັ້ນຜູກແຂນພໍ່ສອນພຸ້ນລະ ມື້ອື່ນຕໍ່ໃໝ່. ສຳລັບຄລິບນີ້ກະຈະໄດ້ຂໍຖ່າຍພີ່ນ້ອງເບິ່ງສ່ຳນີ້ລະ. ຄລິບໜ້າ ວິດີໂອໜ້າ ພົບກັນໃໝ່.